ກອງປະຊຸມປະເມີນຜົນການຈັດຕັ້ງປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນປະຈຳປີ 2025 ຄະນະຈັດຕັ້ງແຂວງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ຕຸລາ 2025 ຢູ່ຫ້ອງປະຊຸມຂອງຕົນ. ໃຫ້ກຽດຂຶ້ນເຜີຍແຜ່ເອກະສານຂອງທ່ານ ຄຳປຸ້ນ ສີຫາລາດ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີພະນັກງານຫຼັກແຫຼ່ງນຳພາຄຸ້ມຄອງ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມຄັ້ງນີ້ປະກອບມີດຳລັດວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ. ດຳລັດສະບັບນີ້ໄດ້ກຳນົດຫຼັກການ ແລະ ລະບຽບການກ່ຽວກັບການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ. ການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນປະກອບດ້ວຍສອງແບບຄື ການປະເມີນຜົນປົກກະຕິ ແລະ ການປະເມີນຜົນສະເພາະ, ແມ່ນວິທີການຕີລາຄາ ແລະ ປະເມີນຜົນຕາມມາດຕະຖານຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນຢ່າງເປັນລະບົບ ແລະ ຕໍ່ເນື່ອງ. ເຊິ່ງໄລຍະທີ່ຜ່ານມາ, ອົງການຈັດຕັ້ງພາກລັດຂັ້ນສູນກາງ ແລະ ທ້ອງຖິ່ນ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ເພື່ອນຳໃຊ້ຜົນການປະເມີນເປັນບ່ອນອີງໃນພື້ນຖານໃນການວາງແຜນພັດທະນາພະນັກງານລັດຖະກອນໃນຄວາມຮັບຜິດຊອບຂອງຕົນຢ່າງຕໍ່ເນື່ອງ, ເພື່ອສືບຕໍ່ພາລະກິດປ່ຽນແປງໃໝ່ຂອງພັກ ແລະ ລັດຖະບານ, ຖືເອົາການປະເມີນຜົນໃນຄັ້ງນີ້ເປັນການຕີລາຄາຄືນ, ຢັ້ງຢືນຜົນງານການເຄື່ອນໄຫວຈັດຕັ້ງປະຕິບັດວຽກງານພະນັກງານຂັ້ນນຳພາຄຸ້ມຄອງ ແລະ ວິຊາການ ຕະຫຼອດໄລຍະ 1 ປີຜ່ານມາ, ກວດກາຕີລາຄາຄືນຜົນສຳເລັດ ແລະ ຂໍ້ຄົງຄ້າງດ້ານຕ່າງໆ ໃນຄວາມຮັບຜິດຊອບດ້ານຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ດ້ານຄວາມຮູ້ຄວາມສາມາດ ແລະ ປະສົບການ, ລວມທັງເປັນບ່ອນອີງໃນການກຳນົດເຂົ້າໃນແຜນການສ້າງພະນັກງານນຳພາຄຸ້ມຄອງ, ສ່ອງແສງກໍ່ສ້າງເຊິ່ງກັນແລະກັນ.